າທຸກຄົນມາ ມາກໜ້າຫຼາຍຕາ ກໍຂໍໃຫ້ມີແຕ່ຄວາມມ່ວນຄວາມຊື່ນເນາະ. ຫຼັງຈາກມ່ວນຈາກຊື່ນແລ້ວ ມາຮ່ວມເອົາບຸນເອົາກຸສົນນີ້ເນາະ ໃຫ້ສົມຊື່ວ່າບຸນເນາະ. ປີໃໝ່ເດືອນໃໝ່ ເຮັດບຸນຮັບໂຊກຮັບໄຊເດີ ມາສ້າງບຸນຕໍ່ກໍ່ບຸນເຕີມເສີມດວງບາລະມີໃຫ້ຍິ່ງໆ ອອກຈາກນີ້ເຮົາກໍຊິໄປແຕ່ລະວັດເນາະ. ຄັນທີ 9 ໃຫ້ເຈົ້າຊ່ອຍສາລາງນະ ສີດນ້ຳ ຜູ້ໃດເຂົ້າມາເບິ່ງເນາະ ມາຊົມກະ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະໂສ ຊະຍະມັງຄະເລ. ມາສ້າງນ້ຳກະທຳບຸນເສີມດວງເສີມບາລະມີ ນ້ອມມາເນາະ ສ້າງບຸນຕໍ່ກໍ່ບຸນເຕີມເນາະ ເພື່ອເສີມດວງເສີມບາລະມີເນາະ ເສີມດວງຊັບດວງໂຊກ ປີໃໝ່ເດືອນໃໝ່ເນາະ ມາເສີມຄວາມເປັນມຸ້ງມິ່ງມຸ້ງ ຖືກມາອົງກະສັດໃຫ້ພະຍາເວດທ່ານບຸດສອງກັນຫາສາລີໃຫ້ແກ່ພາມມະໂນເຖົ້າເນາະ. ເຈົ້າຫາກຈັບຖືກໄດ້ໃຈໃຫຍ່ເສຍສະຫຼະ ມີນ້ຳໃຈສາກົນ ທອດທານກຸສົນສ້າງບຳເພັນເນາະ ຄືກັນໃດ ພຽນຈິດຕັ້ງສິນທຳພຸດທະບາດ ມີນ້ຳໃຈປະເສີດແທ້ ຫຼືລົ້ນລື່ນຄົນເນາະ ລື່ນຄົນກໍມີແຕ່ເທວະບຸດເທວະດາເດ້ເນາະ. ສາທຸ ມີແຕ່ຄວາມດີຄວາມຊອບເດີ ເພິ່ນກໍແຄ່ນັ້ນ. ໃຜກັນທີ 9 ນີ້ໃຫ້ໄປຫົດສົງນ້ຳພຸດທະມົນເນາະ ຜູກຄໍຕໍ່ແຂນເນາະ ໃຫ້ເພິ່ນກະຈັດປັດເປົ່າເນາະ ໃຫ້ທາງຕົວນ້ອຍເພິ່ນເຈີມໃຫ້ເນາະ ໃຫ້ທາງຕົວນ້ອຍເພິ່ນຂະຈັດປັດເປົ່າສິ່ງອັນຕະລາຍໃນຜູກຄໍຕໍ່ແຂນໃຫ້ເພິ່ນແດ່ ສີດນ້ຳລົດຫົດນ້ຳມົນເນາະ. ກັນທີ 4 ໃບນີ້ຕົກບວນປີກ ເດີນດົງໄພໜາເດີ ຕອນນີ້ຕາມມັກຄາຍາວໄກ ດຸ່ງເດີນໄປໜ້າ ສີ່ກະສັດດາໄທ ສັນຈອນເດີນປ່າ ກິນຜະຫຼາໝາກໄມ້ ຕັ້ງເຂົ້າສູ່ວັນເນາະ. ຊ່ວງເຮັດຊ່ວງສ້າງກະຊິບໍ່ລາບບໍ່ລື່ນ ແຕ່ກໍເນາະ ປີໃໝ່ເດືອນໃໝ່ ກໍຂໍໃຫ້ມີແຕ່ໂຊກແຕ່ໄຊ ຜູກຄໍຕໍ່ແຂນເດີ. ເອົາ ກັນທີ 12 ເດີ ຟັງເອົາເດີ ກັນທີ 12 ເພິ່ນວ່າສັກກະຕິກັນນີ້ຫາກດີຍິ່ງເຫຼືອຫຼາຍ ສິ່ງທີ່ເຫີນຫາຍໄປກໍຕ່າວຄືນມາພ້ອມ ເໝືອນນຳພະເວດເຈົ້າຄືນເຂົ້ານັ່ງເມືອງ ບັນນະຜົນຫ້າແກ້ວລົງລ່າງສວດຊົງຢູ່ໃນຂົງເຂດແດນດົງດານຫິມະພານເນາະ. ກັນທີ 12 ກະຊິໄດ້ມີແຕ່ຄວາມດີຄວາມຊອບເນາະ. ທາງໃດເຂົ້າມາກັນທີ 3 ມື້ນີ້ເນາະ ກໍເປັນມື້ທຳອິດເນາະ ມາພາຄົນລາວຊາວພຸດເນາະ ທັງຫຼາຍກໍມາເຕົ້າໂຮມກັນເນາະ ພາທຸກຄົນມາ ມາ ກໜ້າຫຼາຍຕາ ກໍຂໍໃຫ້ມີແຕ່ຄວາມມ່ວນຄວາມຊື່ນເນາະ. ຫຼັງຈາກມ່ວນຈາກຊື່ນແລ້ວ ມາຮ່ວມເອົາບຸນເອົາກຸສົນນີ້ເນາະ ໃຫ້ສົມຊື່ວ່າບຸນເນາະ. ປີໃໝ່ເດືອນໃໝ່ ເຮັດບຸນຮັບໂຊກຮັບໄຊເດີ ມາສ້າງບຸນຕໍ່ກໍ່ບຸນເຕີມເສີມດວງບາລະມີໃຫ້ຍິ່ງໆ ອອກຈາກນີ້ເຮົາກໍຊິໄປແຕ່ລະວັດເນາະ. ກັນທີ 9 ໃຫ້ເຈົ້າຊ່ອຍສາລາງນະ ສີດນ້ຳລົດ ຜູ້ໃດເຂົ້າມາເບິ່ງເນາະ ມາຊົມກະ ຊະຍັນໂຕ ໂພທິຍາ ມູເລ ສັກກະຍານັງ ນັນທິວັດທະໂນ ເອວັງ ຕະວັງ ວິຊະໂຍ ໂຫຫິ ຊະຍະໂສ ຊະຍະມັງຄະເລ ອະປະລາຊິຕະປັນລັງເກ ສີເສປະ ສົມຜ່ານມາຫຼາຍມື້ເລີຍລະໄປ ພັນໂທ ອັດຕະເປໂສ ສົມເພ ເນາະ. ກັນທີ 7 ນີ້ ຮຽນຂໍຊິບອກໃຫ້ ຊິໂຊກໃຫຍ່ມະຫາໄຊເດີ ມີທັງຂອງຂາວເຫຼືອງ ໂຊກຊິມວນມາໃຫ້ ເພິ່ນວ່າ ຖາມເຖິງຄວາມເຈັບໄຂ້ຫວັດໄອທຸກໂສກ ບາບບໍ່ເຫັນເວນບໍ່ຕ້ອງ ບຸນເຈົ້າມາກມາຍ ໃຫ້ໄດ້ແຕ່ເງິນໄດ້ທອງໄດ້ມາເດີ. ກັນທີ 11 ຟັງເອົາເດີ ຖືວ່າບຸນບໍ່ລົງເຈົ້າ ສົມໄຊພະຍາໃຫຍ່ ໄທເອົາສອງອ່ອນນ້ອຍ ທາງເຖົ້າໄດ້ແກ່ດຶງ ຂອງທີ່ພໍ່ພະເຈົ້າຕົນຊື່ສິດໄຊ ມີອະພາຍກາຍກອງ ໄທເອົາຫຼັງໄວ້ ພາຜິດຂອງເຫຼືອດອກ ທີ່ເອົາເລື່ອງຕະຫຼອດ ຈົນວັນທອງເກີດຂຶ້ນ ຕາຍຈ້ອຍຂອງຈິດ ເອົາອອກມາໃຫ້ລະວັງເອງເດີ ຖືວ່າເປັນທີ່ປະສິດທິໂຊກມີໄຊ ໃນໂລກຂອງສິ່ງເດີ ກັນທີ 13 ເພິ່ນວ່າໃຫ້ກຳລັງໃຈກັບສື່ນາວັນໄທ ມີແຕ່ຄວາມ ເບິ່ງເພິ່ນແຫ່ ຢູ່ສະບາຍບໍ່ເດີ ອັນບໍ່ມີກິນຫອດໃນກາຍດີຢູ່ທາງ ມີແຕ່ສຸກຢູ່ສະບາຍ ປີໃໝ່ເດືອນໃໝ່ ຄືວ່າ ແລະ ຫົວສຽງຂອງທ້າວຈັນທະວົງ ພ້ອມດ້ວຍຂະບວນແຫ່ຄະນະພະນັກງານ ຖືຂັນເປັນຕົ້ນ ພ້ອມດ້ວຍຫົດສົງພະພຸດທະຮູບ ຂະບວນຮ້ອງເພງດຽວກັນ ຕໍ່ທີ່ ນີ້ກ່ອນ ໄກ ໄກ. ແດນດຽວນະ ແດນດຽວ. ປີນີ້ຖືວ່າຄຶກຄື້ນເປັນພິເສດ ເພາະວ່າມີກອງສິລະປະຈາກແຂວງມາສະແດງໃຫ້ເຈົ້າແຂວງເບິ່ງເນາະ ແລະ ໃຫ້ທ່ານຜູ້ຊົມໄດ້ເບິ່ງສິລະປະຟ້ອນງາມໆ ແລະກະຮ້ອງເພງທີ່ເປັນເອກະລັກຂອງແຂວງຈຳປາສັກລາວໃຕ້ເຮົາເນາະພີ່ນ້ອງ. ບັນຍາກາດການຟ້ອນກໍຄືວ່າງາມແຮງພີ່ນ້ອງ ງາມແຮງ ເຫັນແມ່ຍິງນຸ່ງສິ້ນໄໝບຽງແພ ໂອ້ຍ ຈະແມ່ນສາດງາມພີ່ນ້ອງ. ນີ້ບັນຍາກາດຢູ່ໜ້າວັດຫຼວງເດີ ໜ້າວັດຫຼວງ ຫຼືວ່າຢູ່ຫໍຫຼັກເມືອງນະຄອນປາກເຊເຮົາເນາະພີ່ນ້ອງ. ການຟ້ອນນີ້ກໍຖືວ່າມີຫຼາຍລາຍການເນາະພີ່ນ້ອງເນາະ ມີຫຼາຍລາຍການ ມີຫຼາຍນັກເຕັ້ນ ມີຫຼາຍນັກຮ້ອງທີ່ມາສະແດງ ເປັນສິລະປະລາວພາກໃຕ້ ຫຼືເວົ້າລວມວ່າເປັນສິລະປະລາວເນາະ ທີ່ເຮັດໃຫ້ທ່ານຜູ້ຊົມທັງພາຍໃນ ແລະ ຕ່າງປະເທດໄດ້ເຫັນຄວາມຈົບຄວາມງາມທີ່ເປັນເອກະລັກຂອງຄົນລາວເຮົາເນາະພີ່ນ້ອງເນາະ. ຮັກສາໄວ້ຊຶ່ງວັດທະນະທຳທີ່ດີງາມເນາະພີ່ນ້ອງເນາະ. ສຳລັບພີ່ນ້ອງທີ່ຢູ່ຕ່າງແດນເນາະ ທີ່ວ່າບໍ່ໄດ້ມາບ້ານ ກໍຫວັງວ່າຈະເຫັນພາບນີ້ ເຮັດໃຫ້ຫວນຄຳນຶງຖືກຄິດເຖິງບ້ານເກີດເມືອງນອນເນາະ. ສຳລັບພີ່ນ້ອງເຮົາຢູ່ຕ່າງປະເທດເນາະ ທີ່ຫ່າງໄກຈາກບ້ານຈາກເມືອງ ເຫັນບັນຍາກາດນີ້ ກໍຫວັງວ່າຈະຄິດເຫັນຄວາມຫຼັງຄາວເກົ່າເນາະ ທີ່ເຄີຍເນົາຫຍັ້ງຢູ່ປະເທດລາວ ຊຶ່ງວ່າປະເທດລາວຕອນນີ້ກໍມີການພັດທະນາໄປຫຼາຍໆເຕີບເນາະ ພີ່ນ້ອງເນາະ. ແລະກະຄວາມຈົບຄວາມງາມ ໂດຍສະເພາະແມ່ນວັດທະນະທຳທີ່ດີງາມ ກໍຍັງຄົງຮັກສາໄວ້ຄືເກົ່າເດີພີ່ນ້ອງເດີ. ຖ້າມີໂອກາດກໍມາຢ້ຽມຢໍພໍຄອຍ ຖືວ່າມີໂອກາດປີໃໝ່ເດືອນໃໝ່ກໍມາຢາມບ້ານ ມາຢາມພໍ່ຢາມແມ່ແດ່ເດີພີ່ນ້ອງເອີຍ. ມາທ່ຽວທຳມະຊາດບ້ານເຮົາພີ່ນ້ອງ ສຸກໃດກໍບໍ່ເທົ່າສຸກທີ່ຢູ່ບ້ານເຮົາ ຫຼືວ່າສຸກເທົ່າທີ່ກັບມາບ້ານເຮົາເນາະ. ສຸກເທົ່າທີ່ກັບມາບ້ານເຮົາ ມາເຫັນທຳມະຊາດ ມາເຫັນວິຖີຊີວິດ ມາເຫັນສິລະປະງາມໆແບບນີ້ເນາະພີ່ນ້ອງ. ອັນນີ້ກໍຄືບັນຍາກາດຟ້ອນສິລະປະເນາະ ແລະກະເປັນພາກສ່ວນ ຫຼືວ່າລາຍການຂອງຜູ້ຊາຍເນາະພີ່ນ້ອງເນາະ ທີ່ວ່າລຳສີພັນດອນເດີພີ່ນ້ອງເດີ. ສີພັນດອນ ຂາດບໍ່ໄດ້ກໍຄືເພງສີພັນດອນເນາະພີ່ນ້ອງເນາະ ລຳສີພັນດອນ ທີ່ເປັນເອກະລັກຂອງພາກໃຕ້ເຮົາລະພີ່ນ້ອງ ຂອງແຂວງຈຳປາສັກເນາະພີ່ນ້ອງເນາະ. ຕໍ່ດ້ວຍລາຍການຂອງຜູ້ຍິງເນາະພີ່ນ້ອງເນາະ ຟ້ອນໃນຊຸດແພບຽງຂາວເນາະພີ່ນ້ອງ ເຕັ້ນໃຫ້ບັນດາການນຳ ເຈົ້າຄອງນະຄອນ ແລະກະເຈົ້າແຂວງຈຳປາສັກເນາະພີ່ນ້ອງ. ມີແຕ່ຈົບໆງາມໆ ພີ່ນ້ອງເອີຍ ເຕັ້ນກະເປັນຂະບັບຂະບວນ ຖືວ່າພ້ອມພຽງຮຽງໜ້າກັນ. ໂອ້ຍ ຈັ່ງແມ່ນສາດງາມພີ່ນ້ອງ ນະຄອນປາກເຊ ແຂວງຈຳປາສັກ ລາວໃຕ້ເດີ ເຊີນເດີ ເຊີນເດີ. ມາຢ້ຽມຢອມຫໍຄອຍ ມາຢ້ຽມຊົມໄດ້ເດີ ມາທ່ຽວໄດ້ເດີ ແຂວງຈຳປາສັກລາວໃຕ້ເຮົາ ທີ່ມີມົນສະເໜ່ ຄວາມຈົບຄວາມງາມ ແລະ ເປັນເອກະລັກສະເພາະໂຕເນາະພີ່ນ້ອງ. ຕໍ່ມາດ້ວຍລາຍການຂະບວນແຫ່ຂອງແຕ່ລະໝູ່ບ້ານ, ແຕ່ລະເຂດ, ແຕ່ລະບ່ອນເນາະ ໃນທົ່ວເມືອງນະຄອນປາກເຊເນາະພີ່ນ້ອງ, ໃນທົ່ວນະຄອນປາກເຊ ທີ່ມີບັນດາເຍົາວະຊົນ, ນັກຮຽນ, ຊາວໜຸ່ມເນາະ ແລະກະວັດວາອາຮາມເນາະ ໃນຂອບເຂດເທດສະບານນະຄອນປາກເຊ ມາຮ່ວມແຫ່ຂະບວນໃນງານບຸນປີໃໝ່ລາວເຮົາປີນີ້ ຖືວ່າມີຫຼາຍພາກສ່ວນຄຶກຄື້ນມ່ວນຊື່ນເນາະພີ່ນ້ອງເນາະ, ທັງພະສົງອົງຄະເຈົ້າ ແລະກະຍາດໂຍມເນາະ ທີ່ມີສ່ວນຮ່ວມກັນໝົດທຸກຄົນເນາະ ໝົດທຸກອົງທຸກທ່ານເນາະພີ່ນ້ອງ. ກະຖືວ່າຜູ້ໃດໄດ້ເຫັນພາບນີ້ກະອະນຸໂມທະນາເນາະ, ກະຖືວ່າເປັນສ່ວນໜຶ່ງເນາະ ຖືວ່າເປັນສ່ວນໄດ້ແຫ່ງບຸນກຸສົນອັນນີ້ຄືກັນເນາະພີ່ນ້ອງ. ອັນນີ້ຄືປະເພນີລາວ ການສົງນ້ຳພະເນາະພີ່ນ້ອງເນາະ ຢູ່ທີ່ນະຄອນປາກເຊເດີພີ່ນ້ອງເດີ. ບ່ອນອື່ນກະຄືກັນເນາະ ຄຶກຄື້ນຄືກັນ ໂດຍສະເພາະແມ່ນນະຄອນຫຼວງວຽງຈັນ, ນະຄອນຫຼວງພະບາງເນາະ ຫຼາຍເຂດຫຼາຍບ່ອນຫຼາຍທີ່ ເວົ້າລວມແລ້ວກະແມ່ນທົ່ວປະເທດເດີພີ່ນ້ອງ. ຖືວ່າປີໜຶ່ງມີເທື່ອໜຶ່ງກະປີໃໝ່ລາວເນາະ ກະຄ່ອຍໄປຄ່ອຍມາ ການຫຼິ້ນການທ່ຽວກະໃຫ້ມີສະຕິເນາະ ໃຫ້ມີສະຕິລະມັດລະວັງຕົວ ເບິ່ງແຍງຕົນເອງເນາະ. ປີນີ້ກະຢາກຮ້ອນໆແດ່ເນາະພີ່ນ້ອງເນາະ ອາກາດອົບເອົ້າໄດ໋ເນາະພີ່ນ້ອງເນາະ. ລະວັງອຸບັດຕິເຫດຕາມທ້ອງຖະໜົນເນາະ ແລ້ວກະສິ່ງທີ່ເຮົາບໍ່ຄາດຄິດແຫຼະພີ່ນ້ອງ ລະມັດລະວັງເຄື່ອງມີຄ່າຂອງສິ່ງຕ່າງໆ ອອກຈາກເຮືອນກະໃຫ້ລະມັດລະວັງ ມ້ຽນມັດອັດຖີ່ແຫຼະພີ່ນ້ອງ ປະຕູປະຕ່າງເນາະ ຢ້ານວ່າຂີ້ລັກງັດແງະ ຄົນດີຄົນຮ້າຍມົ້ວສຸມກັນໃນໄລຍະນີ້ແຫຼະພີ່ນ້ອງ. ແລະກະສຳຄັນໄກກວ່ານັ້ນກະຄື ການເອົາລູກເອົາເຕົ້າໄປຫຼິ້ນນ້ຳຫຼິ້ນໃນ ໄປທ່ອງທ່ຽວແຕ່ລະບ່ອນລະທີ່ເນາະ ຢ້ານນັ່ງລົດບໍ່ທັນລະວັງເນາະ ຕົກລົດຕົກລາງບໍ ຫຼືວ່າຈົມນ້ຳເນາະ ໂດຍຜູ້ໃຫຍ່ໃຈເບົາເນາະ ຖືວ່າບໍ່ໄດ້ຢູ່ໃນການເບິ່ງແຍງທີ່ດີເນາະ ໃຫ້ລະວັງຈຸດນີ້ເນາະ. ແລະອັນຕໍ່ມາ ສ່ວນໂຕສຸດທ້າຍແມ່ນຢ້ຳທີ່ສຸດກໍຄື ລະວັງອັກຄີໄພເນາະພີ່ນ້ອງເນາະ ໄຟໄໝ້ນະພີ່ນ້ອງ ໂດຍສະເພາະອາກາດຮ້ອນ ໄຟໄໝ້ເຮືອນໄໝ້ຊານຈັ່ງຊີ້ນະ ໃຫ້ມີສະຕິກ່ຽວກັບການໃຊ້ຟືນໃຊ້ໄຟເດີພີ່ນ້ອງເດີ ເພື່ອບໍ່ໃຫ້ເກີດເຫດທີ່ບໍ່ຄາດຄິດເກີດຂຶ້ນເນາະພີ່ນ້ອງເນາະ. ປີໃໝ່ປີນີ້ກໍຂໍໃຫ້ທຸກຄົນມີແຕ່ຄວາມສຸກຄວາມຈະເລີນແດ່ເນາະພີ່ນ້ອງເນາະ ສຸກກາຍສະບາຍໃຈເດີ ສິ່ງທີ່ບໍ່ດີຕົກໄປນຳປີເກົ່າເນາະ ສິ່ງທີ່ດີໆ ໃຫ້ມີແຕ່ສິ່ງດີໆຫັ້ນແຫຼະພີ່ນ້ອງ ເຂົ້າມາໃນປີໃໝ່ເນາະ ປະກຸມຊຸມເຢັນເບິດສູ່ຜູ້ສູ່ຄົນ ທຸກຄົນທຸກທ່ານເນາະພີ່ນ້ອງ. ບັນຍາກາດຄຶກຄື້ນມ່ວນຊື່ນຫຼາຍເດີພີ່ນ້ອງເດີ ຄົນຫຼາຍໆ ພີ່ນ້ອງເອີຍ ມີແຕ່ຜູ້ໃຈບຸນສຸນທໍລະທານເນາະ ແລະກະມີແຕ່ຜູ້ຈົບຜູ້ງາມ ງາມທາງກາຍ ງາມທາງໃຈພີ່ນ້ອງເອີຍ ຄົນລາວເຮົາ ຄົນລາວຊາວພຸດເນາະພີ່ນ້ອງເນາະ. ທຸກຄົນທີ່ເຫັນພາບນີ້ແລ້ວເນາະ ບັນຍາກາດແບບນີ້ແລ້ວ ລອງຄອມເມັນມາເບິ່ງ ຄອມເມັນມາປູດມາຄຸຍກັນໄດ້ເດີພີ່ນ້ອງເດີ ອອກຄວາມຄິດຄວາມເຫັນນຳກັນເນາະ. ປີໃໝ່ລາວເຮົາປີນີ້ຄຶກຄື້ນມ່ວນຊື່ນເນາະ ພີ່ນ້ອງເນາະ ບັນຍາກາດຖືວ່າຄັກຫຼາຍເນາະພີ່ນ້ອງ. ໃຜເຂົ້າມາເບິ່ງແລ້ວກໍກົດໄລ ກົດ Subscribe ແລ້ວກໍຕິດຕາມເດີພີ່ນ້ອງເດີ ຄົນລະໄລ ຄົນລະແຊ ຄົນລະເບິ່ງ ສົ່ງກຳລັງໃຈໃຫ້ເນາະ ສົ່ງກຳລັງໃຈໃຫ້ແຕ່ລະຄົນ. ກະເທົ່ານີ້ກະບ່າວລອນກະດີອົກດີໃຈແລ້ວເນາະພີ່ນ້ອງເນາະ ຂໍແຕ່ວ່າໄດ້ເຂົ້າມາເບິ່ງກະຖືວ່າດີອົກດີໃຈເນາະ. ຢູ່ໃນບັນຍາກາດນີ້ກະຖືວ່າມີທັງພາຍໃນ ແລະ ຕ່າງປະເທດ ຕ່າງປະເທດກະ ໂອ້ ເຂົາເຈົ້າກະເບິ່ງເນາະ ໂອ້ ປະເພນີແບບນີ້ງາມເນາະ ເຂົາເຈົ້າກະເຮັດຄືກັບເຮົາໄດ໋ເຈົ້າ ເຂົາກະເຮັດຄືກັນກັບເຮົາ ສົງພະສົງເຈົ້າເນາະ ເຂົາອາດຊິຕ່າງສາສະໜາ ບາງຄົນກະອາດຊິບໍ່ມີສາສະໜາ ກະບໍ່ວ່າກັນເນາະພີ່ນ້ອງເນາະ. ຈິດໃຈທີ່ເຮົາປ່ຽມລົ້ນດ້ວຍສັດທາ ຫຼືວ່າປ່ຽມລົ້ນດ້ວຍຄຸນງາມຄວາມດີ ມີເຈດຕະນາດີເນາະ ເຫັນແລ້ວແຊ່ມຊື່ນຈິດໃຈ ກະຖືວ່າເປັນຜູ້ມີບຸນໄດ໋ພີ່ນ້ອງ ມີບຸນມີກຸສົນທີ່ວ່າໄດ້ມາເຫັນກັບຕາເນາະ ໄດ້ມາຟັງກັບຫູ ໄດ້ມາປະສົບພົບພໍ້ແບບນີ້ ເຂົາອາດຊິບໍ່ເຄີຍເຫັນ ແຕ່ວ່າເຂົາມາເຫັນແບບນີ້ ເຂົາກໍປື້ມປີຕິ ຊື່ນອົກຊື່ນໃຈ ຫຼືວ່າໄດ້ເຫັນແບບນີ້ ກໍຖືວ່າເປັນບຸນຕາເຂົາເຈົ້າຫັ້ນນະພີ່ນ້ອງ. ຖ້າວ່າຄົນບໍ່ມີບຸນບໍ່ໄດ້ເຫັນເດ້ເນາະພີ່ນ້ອງ ບໍ່ໄດ້ເຫັນເດ້ເນາະພີ່ນ້ອງເນາະ ຝຣັ່ງມັງຄ່າ ຫຼືວ່າແຂກຕ່າງໄກໄທຕ່າງອື່ນຈັ່ງຊີ້ນະພີ່ນ້ອງ. ຖືວ່າເປັນປະເພນີລາວເຮົາທີ່ວ່າຫາເບິ່ງໄດ້ຍາກເນາະ ຢູ່ທີ່ປະເທດລາວເທົ່ານັ້ນທີ່ຈະເຫັນເນາະພີ່ນ້ອງເນາະ. ແລະກະຮີດຄອງປະເພນີນີ້ກະຍັງບໍ່ພຽງແຕ່ຢູ່ປະເທດລາວເດີພີ່ນ້ອງເດີ ທີ່ເຮັດເນາະ. ກະຖືວ່າຊາວລາວເຮົາທີ່ຢູ່ຕ່າງປະເທດເນາະ ໄປຢູ່ຕ່າງປະເທດກະບໍ່ເຮັດຮີດໃຫ້ໝອງ ບໍ່ລະຄອງໃຫ້ເສົ້າເນາະພີ່ນ້ອງເນາະ. ຖືວ່າໄດ້ປະພຶດປະຕິບັດ ໄດ້ພາກັນເຮັດກັນທຳ ຢູ່ຕ່າງປະເທດກະສະຫຼອງ ຫຼືວ່າເຮັດບຸນປີໃໝ່ຄືກັນເດີ ມີການສົງນ້ຳພະຄືກັນເນາະ. ສະຫຼຸບກໍຄືຢູ່ປະເທດລາວ ແລະກະຢູ່ຕ່າງປະເທດທີ່ມີຄົນລາວຢູ່ເນາະ ກໍພາກັນເຮັດກັນທຳຄືກັນເດີພີ່ນ້ອງເດີ. ເອົາ ສຳລັບມື້ນີ້ຂ້າພະເຈົ້າກໍຂໍປິດຄລິບໄວ້ແຕ່ພຽງເທົ່ານີ້ເນາະ. ຄລິບໜ້າ ຂໍທຸກຄົນມາຕິດຕາມກັນໃໝ່ເນາະ ເພາະວ່າຊິໄດ້ໄປສົງນ້ຳພະວັດອື່ນອີກເນາະ. ອັນນີ້ຖ່າຍບັນຍາກາດໃຫ້ເບິ່ງ ພໍເປັນຄ່າວໆເນາະ ໃນບາງວາກບາງຕອນເນາະ. ຊຶ່ງບັນຍາກາດຂອງການສົງນ້ຳພະນະຄອນປາກເຊປີໃໝ່ລາວເຮົາ ກະຊິມີສ່ຳນີ້ເນາະ. ກະຂໍທຸກຄົນຝາກກົດໄລກົດແຊແດ່ເດີ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປເນາະ ພີ່ນ້ອງເນາະ. ສະບາຍດີປີໃໝ່ເບິດທຸກຜູ້ທຸກຄົນເດີ ເບິດທຸກຄົນທຸກທ່ານເນາະພີ່ນ້ອງ.